ດອີ່ຫຍັງຂຶ້ນ ເຮົາຄືຈະຕ້ອງກັບບ້ານແບບດ່ວນໆຕອນນີ້ເລີຍ. ໄປ ໄດ້ເວລາອອກເດີນທາງກັນແລ້ວທຸກຄົນ. ດຽວກ່ອນອອກເດີນທາງກໍຈະມາແວ່ປ່ຽນເຫຼັກຈັດຟັນກ່ອນ. ດີແນ່ທີ່ຖ້າບໍ່ດົນ ເພາະວ່າມື້ນີ້ທີ່ມາຄົນບໍ່ຄ່ອຍຫຼາຍເທົ່າໃດ. ປະ ລຽບຮ້ອຍແລ້ວ ເຮົາກໍຈະອອກເດີນທາງກັນເລີຍບັດທີນີ້. ເວົ້າມາແລ້ວຂ້ອຍຄາໃຈໃນສິວທີ່ຢູ່ໃນໜ້າຜາກຂ້ອຍແຮງ ເພາະວ່າມັນທັງເຈັບ ແລ້ວມັນກໍທັງຫົວໃຫຍ່ແຮງ. ພໍອອກຈາກຄລີນິກເອີ້ນລົດມາກໍໄດ້ພໍດີເລີຍເນາະ. ດຽວເຮົາກໍຈະອອກເດີນທາງກັນຕໍ່ ຊຸມເຈົ້າແບບຍາວໆກັນເລີຍ ຈັກ 1 ຊົ່ວໂມງ. ລົດກໍແບບວ່າຢາກຕິດແດ່ຈັກໜ້ອຍແຫຼະ ເພາະວ່າເປັນຊ່ວງບ່າຍໂມງເກືອບບ່າຍ 2 ແລ້ວ. ແລະສາເຫດທີ່ຕ້ອງກັບລາວແບບດ່ວນເລີຍກໍຄືເອື້ອຍຂ້ອຍເອງເນາະ ຊຶ່ງລາວກໍຄືຈະເມືອບ້ານ ເມືອໄປກ່ຽວເຂົ້າ ແລ້ວນີ້ກໍຄືເຄື່ອງທີ່ເພິ່ນຈະຂົນເມືອ ປາດ ບັກຫຼາຍໆໜຶ່ງເດ້ນີ້ ສາມສີ່ກະສອບນີ້. ຕອນທີ່ຈຸເພິ່ນກຳລັງເກັບເຄື່ອງຢູ່ ຂ້ອຍກໍຄືນອນຫຼັບເນາະ ລາວກໍຄືໄປຊື້ເຂົ້າມາກິນ ເພາະວ່າຕອນນີ້ເກັບເຄື່ອງຢູ່ໄປແລ້ວ ແລ້ວກໍຄືພາກັນກິນເຂົ້າ ແລ້ວກໍມີນັດວ່າຈະອອກໄປຫຼິ້ນຢູ່ທີ່ສວນ ແຖວໆສວນລຸມຫັ້ນນະ ກໍລືມຊື່ແລ້ວວ່າສວນອີ່ຫຍັງ. ໄປກ່ອນເນາະ ບາຍບາຍ.